ວັນທີ 4 ພະຈິກ 2025 ທີ່ພະແນກສຶກສາທິການ ແລະ ກິລາແຂວງອັດຕະປື ໄດ້ຈັດກອງປະຊຸມປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2025 ໃຫ້ກຽດເຂົ້າຮ່ວມຂອງທ່ານ ສຸວັນສີ ແກ້ວວິເສດ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີທ່ານ ອຸດົມສິນ ສີສະນົນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະພະແນກ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ທ່ານ ສຸວັນສີ ແກ້ວວິເສດ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ ໄດ້ມີຄຳເຫັນວ່າ ການປະເມີນຜົນວຽກງານຂອງພະນັກງານລັດຖະກອນພາຍໃນພະແນກສຶກສາທິການ ແລະ ກິລາແຂວງເທື່ອນີ້ ແມ່ນມີຄວາມໝາຍຄວາມສຳຄັນ ເພາະຈະເປັນການຕີລາຄາຄືນໃນການນຳພາປັບປຸງວຽກງານໃນໄລຍະຜ່ານມາ, ໂດຍສະເພາະບັນດາຈຸດດີຈຸດອ່ອນ, ບາງບົດຮຽນຖອດຖອນໄດ້ ເພື່ອເຮັດໃຫ້ມີເນື້ອໃນປະເມີນມີຄວາມໝາຍເລິກເຊິ່ງ, ພາວະວິໄສ, ຖືກກັບສະພາບຄວາມເປັນຈິງ ແລະ ຊອກໃຫ້ເຫັນສາເຫດທີ່ແທ້ຈິງ, ວິທີການ, ມາດຕະການແກ້ໄຂທີ່ຖືກຕ້ອງ, ເດັດຂາດ, ທັນການ, ສອດຄ່ອງກັບສະພາບການ, ເລັ່ງທວງຕົວຈິງ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ເຮັດໃຫ້ການປະເມີນຄັ້ງນີ້ສຳເລັດໄປດ້ວຍມາດຕະຖານ ແລະ ໂປ່ງໃສ. ໃນກອງປະຊຸມຍັງໄດ້ຜ່ານດຳລັດຂອງລັດຖະບານເລກທີ 300/ລບ ວ່າດ້ວຍການປະເມີນການປະຕິບັດວຽກງານຂອງພະນັກງານລັດຖະກອນ ແລະ ຜ່ານຄຳແນະນຳວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ເປັນຕົ້ນ ການປະເມີນຜົນການປະຕິບັດວຽກງານວິຊາສະເພາະ ທີ່ການຈັດຕັ້ງໄດ້ມອບໝາຍໃຫ້ໃນໄລຍະຜ່ານມາ, ຫຼັກການຂອບເຂດຂອງການນຳໃຊ້, ປະເພດການປະເມີນຜົນ, ການປະເມີນຜົນປົກກະຕິ, ການປະເມີນຜົນສະເພາະ, ຂັ້ນຕອນການປະເມີນຜົນ, ແບບພິມການປະເມີນຜົນ, ມາດຕະຖານວັດແທກການປະເມີນ, ດ້ານຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ດ້ານຄວາມຮູ້, ຄວາມສາມາດ ແລະ ປະສົບການ, ການປະຕິບັດໜ້າທີ່ວຽກງານ, ວິທີດຳເນີນການປະເມີນ, ເງື່ອນໄຂ, ສິດໜ້າທີ່ຂອງຜູ້ຖືກປະເມີນຜົນ ແລະ ການຈັດຕັ້ງປະຕິບັດ. ພ້ອມກັນນີ້, ກອງປະຊຸມບັນດາພະນັກງານລັດຖະກອນຍັງໄດ້ຜ່ານໃບເກັບກ່ຽວຜົນງານ ແລະ ໃບປະເມີນຕົນເອງ. ທັງນີ້ກໍເພື່ອເປັນການປະເມີນໃຫ້ມີຄວາມຖືກຕ້ອງສອດຄ່ອງກັບຄວາມເປັນຈິງໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະທີ່ການຈັດຕັ້ງໄດ້ມອບໝາຍໃຫ້, ທັງເປັນການຊອກໃຫ້ເຫັນດ້ານດີ, ດ້ານຕັ້ງໜ້າ, ຈຸດອ່ອນ, ຂໍ້ຄົງຄ້າງ, ວິທີແກ້ໄຂຕໍ່ໜ້າ. ອີກບັນຫາໜຶ່ງກໍເພື່ອເປັນການຕຳໜິສົ່ງຂ່າວ, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນ.